ດີ ແລະ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ກໍມາພົບມາພໍ້ຊ່ອງແມ່ນ້ອງອໍຄືເກົ່າຄືເດີມເນາະ. ມື້ນີ້ກໍຊິອັບເດດໃຫ້ FC ເບິ່ງໃນເຮືອນໃນຊານເນາະ ພໍ່ແມ່ພີ່ນ້ອງເນາະ. ບໍ່ໄດ້ເວົ້າຫຼາຍຢ່າງເນາະ ໃຫ້ພໍ່ແມ່ເບິ່ງ. ອັນນີ້ແມ່ນ້ອງອໍກໍຊິຂໍເວົ້າເດີ ແມ່ນ້ອງອໍກໍບໍ່ໄດ້ໄປໃສບໍ່ໄດ້ ເຈັບຕີນ ຕີນກໍໄຂ້ບັກໃຫຍ່ ງໍລົງ ໃຫ້ເບິ່ງ ພີ່ນ້ອງເອີຍ. ຕີນມັນອອກເນາະ ໄຂ້ລຶງ ໄປກໍບໍ່ໄດ້ເລີຍ ຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງເນາະ. ໃຫ້ເບິ່ງແນວຕີນ ກໍຈັກເປັນຈັ່ງໃດແຫຼະ ໄຂ້ລຶງ ພໍ່ແມ່ພີ່ນ້ອງເອີຍ ໄປໃສບໍ່ໄດ້ເລີຍ ແມ່ນ້ອງອໍ ຢູ່ເຮືອນ ຢູ່ເຮືອນ ດຳນາແຊວໆ ກໍບໍ່ໄດ້ດຳເນາະ. ເບິ່ງນ້ອງອໍ ສະບາຍດີ FC ສະບາຍດີ ກຳລັງເຍີນອອກໄປປະຕູທາງນອກແລ້ວເນາະ. ໂອ້ຍ ເຈັບຕີນເອີຍ ໄປໃສບໍ່ໄດ້ແລ້ວ ເຈັບຕີນເຈັບຂາ ອຸກໃຈຫຼາຍເນາະ ບໍ່ໄດ້ຮັບດຳໄຮ່ດຳນາ ໝູ່ດຳນາແຊວໆ ກໍບໍ່ໄດ້ດຳ ແມ່ພີ່ນ້ອງເອີຍ. ປະແຕ່ຜົວດຳຜູ້ດຽວຫັ້ນແຫຼະ ຈັກມື້ໃດລະຊິແລ້ວຜູ້ດຽວ. ອັນນີ້ກໍເປັນເຮົາເນາະ. ໂອ້ຍ ຍັງບໍ່ໄດ້ເບິ່ງ ໄມ້ກັນເທົາ ໄປເອົາລະ ໄປເອົາອີກ ໄມ້ກັນເທົາອີກອັນໜຶ່ງ. ໂອ້ຍ ນີ້ ໄປກະສັກໄມ້ກັນເທົານີ້ແຫຼະ ພໍ່ແມ່ພີ່ນ້ອງເນາະ ໄປໃສກໍບໍ່ໄດ້ແລ້ວ ແມ່ນ້ອງອໍນີ້ ເຈັບຕີນແຫຼະ ລົ້ມ ນ້ອງອໍກໍ ນ້ອງອໍສັກໄມ້ກັນເທົາ ໄມ້ກັນເທົາເນາະ. ຂອບອົກຂອບໃຈນຳແມ່ FC ຫຼາຍໆເດີ ຊື້ໄມ້ກັນເທົາໃຫ້ແມ່ນ້ອງອໍເນາະ. ແມ່ນ້ອງອໍກໍບໍ່ໄດ້ລືມບຸນລືມຄຸນເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ແມ່ FC ຊື້ໃຫ້ ແມ່ນ້ອງອໍກໍບໍ່ໄດ້ລືມບຸນລືມຄຸນເພິ່ນເນາະ. ແມ່ນ້ອງອໍໄປບໍ່ໄດ້ ໄປສັກໄມ້ກັນເທົານີ້ ໃສ່ແລ້ວຈຶ່ງໄປໄດ້. ອັນນີ້ກໍເຈັບ ເຈັບຕີນ ໄປບໍ່ໄດ້ເລີຍ ຕີນໄຂ້ ໄຂ້ລຶງເລີຍຕີນ. ຄັນວ່າແມ່ນ້ອງອໍເວົ້າຫຍັງຜິດກໍຂໍໂທດຂໍອະໄພເດີ FC ເນາະ ໝົດສູ່ຜູ້ສູ່ຄົນສູ່ບ່ອນເນາະ ເປັນຝັ່ງລາວຝັ່ງໄທ ຫຼືຕ່າງປະເທດກໍໃຫ້ມາເບິ່ງມາຊົມແມ່ນ້ອງອໍເດີ ແມ່ນ້ອງອໍເຈັບຢູ່ເຮືອນຢູ່ຊານແຫຼະ ບໍ່ໄດ້ໄປທາງໃດແລ້ວ ບໍ່ໄດ້ໄປໄຮ່ໄປນາ ເຈັບຕີນ ຕີນໄຂ້ແລ້ວກໍໄປບໍ່ໄດ້ເລີຍ. ກ້ອງກໍບໍ່ແຈ້ງ ຈັກເປັນຈັ່ງໃດລະ ກ້ອງກໍບໍ່ແຈ້ງ. ແມ່ນ້ອງອໍກໍບໍ່ໄດ້ລືມບຸນລືມຄຸນ FC ເບິດສູ່ຜູ້ສູ່ຄົນເນາະ. ແມ່ FC ຊື້ອັນນີ້ ຊື້ໄມ້ກັນເທົາໃຫ້ ແລ້ວກໍເອົາເງິນໃຫ້ 2 ລ້ານເນາະ. ກໍແມ່ນ້ອງອໍກໍຊິຂໍຂອບບຸນຂອບຄຸນນຳແມ່ FC ເບິດສູ່ຜູ້ສູ່ຄົນເດີ ແມ່ FC ຊື້ໃຫ້ນີ້ກໍແມ່ນ້ອງອໍກໍບໍ່ມີຫຍັງຊິຕອບບຸນແທນຄຸນເນາະ ມີແຕ່ຄວາມອວຍພອນນີ້ແຫຼະ. ແລ້ວກໍແມ່ນ້ອງອໍກໍບໍ່ໄດ້ລືມບຸນລືມຄຸນໝົດສູ່ຜູ້ສູ່ຄົນ ແລ້ວກໍພະອາຈານມາສ້າງເຮືອນສ້າງຊານໃຫ້ແມ່ນ້ອງອໍເນາະ. ແມ່ນ້ອງອໍກໍບໍ່ມີຫຍັງຊິຕອບແທນ ມີແຕ່ຄວາມອວຍພອນໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ ພະອາຈານເນາະ. ແລ້ວກະ FC ທຸກໆທ່ານເນາະ ແມ່ນ້ອງອໍກໍຂໍຂອບອົກຂອບໃຈຫຼາຍໆ ຕິດຕາມເບິ່ງແມ່ນ້ອງອໍເດີ ແມ່ພີ່ນ້ອງເນາະ. ມື້ນີ້ກໍແມ່ນ້ອງອໍຊິຂໍກາບ ແມ່ນ້ອງອໍຊິຂໍຍົກມືກາບ 50 ດິ້ວເດີ ແມ່ພີ່ນ້ອງເນາະ. ບໍ່ມີຫຍັງຕອບບຸນຕອບແທນຄຸນ ມີແຕ່ຄວາມອວຍພອນນີ້ແຫຼະ ເວົ້າບໍ່ຖືກບໍ່ຕ້ອງການໃດກໍຂໍໂທດຂໍອະໄພ FC ຫຼາຍໆເດີ ແມ່ພີ່ນ້ອງເນາະ. ກາບຄຳວ່າສະບາຍດີ ສາທຸ. ພໍ້ຄລິບໜ້າເນາະ ພໍ່ແມ່ພີ່ນ້ອງ. ໂອເຄ ບາຍບາຍ.